ໃດ ດີໃຈບໍ່? ໄດ້ຫີນຊາຍແລ້ວບັດນີ້ ດີໃຈເນາະ. ພີ່ນ້ອງເນາະ ເປີດຄລິບເປີດພາບມາ ດີແທ້ໆ ແດດເນາະ ໄມ້ຕອກຄອກຕາມເປັນລະບຽບລຽບຮ້ອຍ. ສາວນ້ອຍອອກແຮງງານມື້ນີ້ພີ່ນ້ອງເນາະ. ໂອ້ໂທ້ ແດດຄັກຂະໜາດພີ່ນ້ອງເນາະ ມື້ນີ້ກໍໄດ້. ໂອ້ ຈັກແມ່ຈັກລູກຂະມຶກຂະມຶມ ສົງໄສແມ່ເພິ່ນແລ້ວວຽກແລ້ວພີ່ນ້ອງເນາະ. ຊ່າງທາງນັ້ນກໍກໍ່ຂະມຶກຂະມຶມຢູ່. ໂອ້ໂທ້ ດອກໄມ້ສະຫຼອກສະຫຼາ. ເອົາ ຊ່ອຍກັນສອງແມ່ລູກ. ໂອ້ ລາວກໍຕັ້ງອົກຕັ້ງໃຈຂຶ້ນຢູ່ໄດ໋ພີ່ນ້ອງເນາະ. ຖ້າວ່າເພິ່ນບໍ່ຢາກບອກນ້ອງເພິ່ນແຮງປານໃດພີ່ນ້ອງເນາະ ຕ້ອງຄ່ອຍໆເວົ້າເອົາ ເວົ້າແຮງຢ້ານນ້ອງເພິ່ນ ອັນວ່າເສຍຄວາມໝັ້ນໃຈເດ້ ເພາະວ່າເພິ່ນຍັງເດັກນ້ອຍຫັ້ນນະ. ເສຍຄວາມໝັ້ນໃຈປຶບ ແລະຊິເຮັດຫຍັງດ້ວຍຕົວເອງ ຄວາມຄິດຕົວເອງ ແລະຢ້ານນ້ອງເພິ່ນບໍ່ກ້າຫັ້ນນະພີ່ນ້ອງເນາະ. ເອົາເນາະ ກ່ອນຊິເຂົ້າໄປຮັບໄປຊົມນ້ອງເພິ່ນ ເອົ້າ ຄືບໍ່ເຫັນຊ່າງເພິ່ນລະພີ່ນ້ອງເນາະ. ໂອ້ ສົງໄສຊ່າງເພິ່ນຢຸດບໍ່ມື້ນີ້ ແຕ່ເພິ່ນວ່າເພິ່ນຊິມາ ອັນວ່າ ຂຸດດິນຢູ່ຕາລ່າງເຮືອນ. ໂອ້ ສະບາຍດີເຈົ້າ ສະບາຍດີ ສະບາຍດີ. ໂອ້ ໄປໆ ເຂົ້າຮົ່ມກ່ອນເນາະ. ລູກຊາຍນອນບໍ່ມື້ນີ້? ໂອ້ ໄປຫຼິ້ນເຮືອນແມ່ເຖົ້າ. ເອົ້າ ຊວນເອົາລະ. ສະອາດສະອ້າງຄັກອີ່ຫຼີອັນນີ້ເນາະ. ຈັກໜ້ອຍນີ້ກໍອັນນັ້ນໄດ໋ນີ້ ຈັກໜ້ອຍກໍເພິ່ນຊິມາຂຸດດິນ ເພິ່ນຊ່າງບໍ່ມາບໍ່ມື້ນີ້? ຊ່າງບໍ່ມາ ຊ່າງພັກ. ສົງໄສເພິ່ນເມື່ອຍ. ຍູ້ໄປລະ. ໃຄຢູ່ດອກ ເຮັດສາລາເຮືອນ. ໂອ້ ເອົ້າ ທັກທາຍເດີພີ່ນ້ອງເດີເນາະ ກາບທັກທາຍສະບາຍດີຜູ້ໃຫຍ່ໃຈດີ ແລະກໍ FC ເບິດທຸກທ່ານທີ່ເຂົ້າມາຮັບຊົມຊ່ອງຢູທູບບ່າວເປິງເຄີຍຫຼາຍຄືເກົ່າເນາະ ບໍ່ວ່າຝັ່ງໄທ ຝັ່ງລາວ ແລະກໍທັງຝັ່ງຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບ ບ່າວເຜິ້ງໜ້າດຳອີກຄືເກົ່າພີ່ນ້ອງເນາະ. ຊ່ວງນີ້ແດດແດ່ ໜ້າແລ້ງໜ້າດຳເກົ່າເນາະ. ເອົາ ກ້ອງກໍຊິມືດໆເດີພີ່ນ້ອງເດີເນາະ ກໍຂໍໂທດຂໍອະໄພໃນຄວາມບໍ່ສະດວກປານໃດເນາະ. ເອົາ ຍ້ອນແສງບໍ່ພີ່ນ້ອງ. ໂອ້ໂທ້ ພາກັນເກັບຈັກໂມງອັນນີ້ນັ້ນ? 7 ໂມງພຸ້ນ. ໂຕ ດີ ດີ ດີຫຼາຍ. ອັນໃດກໍເອື້ອຍ? ໂອ້ ທຸງຢາງທຸງຢອກມັນຍັງເກັບສະອາດລຽບຮ້ອຍຊັ້ນ ແຕ່ວ່າບ້ານຊ່ອງເຮືອນຊານເຈົ້າຂອງຄືວ່າເນາະ ເອື້ອຍ ຫາກະແລ້ວວຽກເນາະ. ເອົ້າ ສະບາຍດີປ້າລຸງເພິ່ນລະບໍ່? ສະບາຍດີ ເດີ ໂດຍ ສະບາຍດີນ້ອງໃຈດີ. ໂອ້ ຂີ້ແກບນີ້ ຂີ້ເລື່ອຍນີ້ກອງໄວ້ເປັນບ່ອນ ແລະຈູດຍາມມື້ແລງຫັ້ນໄລ່ຍຸງກໍໄດ້ເນາະ. ມັນເປັນເຖົ່າແລ້ວກໍຊ້ວນໄປໃສ່ຕົ້ນໄມ້ນີ້ງາມນະ ຫຼືວ່ານີ້ຊ້ວນໃສ່ຕົ້ນກ້ວຍກໍໄດ້ ກໍງາມຄືກັນພີ່ນ້ອງເນາະ ແຮງງາມກວ່າເກົ່າ. ປົກກະຕິດິນແຖວນີ້ກໍງາມຢູ່ແລ້ວພີ່ນ້ອງເນາະ. ໄມ້ຕອກຂອກຕາມພີ່ນ້ອງເນາະ ປັດກວາດທຳຄວາມສະອາດ. ໄມ້ເຊີລ່ານີ້ ຍາມຄ່ຳກາງຄືນບໍ່ມີສຽງກອກໆແກກໆບໍ່ເອື້ອຍ? ບໍ່ມີເນາະ. ມາກໍເຈົ້າພາບລາວກໍຢູ່ຂ້າງໆຊ້ຳ. ຍັງຄົບຄືເກົ່າເນາະ. ເອົາ ພີ່ນ້ອງເນາະ ໃຜເປັນຄົນເລືອກສີໄມ້ໃຫ້ລະ? ເລືອກເອງບໍ່? ເພິ່ນເອີ້ນສີຫຍັງ? ໂອ້ ມືດອີ່ຫຼີພີ່ນ້ອງເນາະ. ບໍ່ຮູ້ ບ່າວຊິມາທາງນີ້ຈຶ່ງບໍ່ຍ້ອນແສງ. ໄປເຂົ້າໄປທາງຮົ່ມພຸ້ນລະ. ບໍ່ຮູ້ຢ່າງເລີຍ ບໍ່ຮູ້ວ່າສີຫຍັງ ແຕ່ທີມງານໃຫ້ເລືອກເລີຍ ເລືອກສີນີ້ບໍ່? ອໍ ບໍ່ຮູ້ຈັກຊື່ສີ ແຕ່ວ່າຮູ້ ເຫັນສີແລ້ວເລືອກບໍ່ລະ? ຮະ? ບໍ່ຮູ້ຊື່ສີ ແຕ່ວ່າເຫັນສີແລ້ວເລືອກ ຈ້ຳເອົາຊີ້ຫວາ? ສີໄມ້ປະດູ່ບໍ່? ໄມ້ສັກທອງ ໄມ້ປະດູ່ແດງບໍ່ ຫຼືໄມ້ສັກທອງ? ເຫັນແຕ່ທາງຫຼັງ ເປັນຫຍັງທາງຫຼັງກໍໄດ້. ເອົາ ຂຶ້ນຈັກເທື່ອເລີຍເອື້ອຍ ເທິງເຮືອນມື້ນີ້? ໄດ້ລະສີ່ຫ້າເທື່ອ ໄດ້ລະສີ່ຫ້າເທື່ອ. ນ້ອງເຈດີເດ້ຊະ? ສອງສາມເທື່ອ ສອງສາມເທື່ອ. ມື້ນີ້ມີແນວຊິມາໃຫ້ເດີ. ນ້າບ່າວສັ່ງເພິ່ນຮຽບຮ້ອຍແລ້ວ ຈ່າຍເງິນເພິ່ນຮຽບຮ້ອຍແລ້ວເນາະ. ເພິ່ນຈັກເພິ່ນຊິລົງໃສ ເພິ່ນຊິລົງໄວ້ພຸ້ນບໍ່ ຫີນຊາຍນີ້ ຮະ? ຫີນກັບຊາຍນີ້ຊິໃຫ້ເພິ່ນລົງໃສ ເພິ່ນລົງຈອດບ່ອນພຸ້ນໄດ້ບໍ່? ແມ່ນ້ອງແຕງຈິງວ່າແນວໃດ? ໂອ້ ຊິເຂົ້າຕາແມ່. ໃຫ້ແມ່ເຈົ້າກວດອອກມາກ່ອນກໍໄດ້ ໄປຖາມແມ່ແຕງຈິງນຳກັບນ້າບ່າວໄປ. ເຮົາໄປບອກເພິ່ນກ່ອນພີ່ນ້ອງເນາະ. ທາງອາຈານລາວ ແຕ່ອາຈານລາວບອກກັນແລ້ວພີ່ນ້ອງເນາະວ່າ ເອົາລົງທາງພຸ້ນ. ໂອ້ ເກືອບ 5 ລ້ານເລີຍພີ່ນ້ອງເນາະ. ພໍດີທາງອາຈານລາວເພິ່ນວ່າ ມັນມານັ້ນ ຊາຍ 2 ຫີນ 3 ເດີລະເດີ. ຊາຍ 2 ແມັດກ້ອນ ຫີນ 3 ແມັດກ້ອນ ແລ້ວກະອັນວ່າປູນແດງ 10 ກະສອບເດີ. ອອກເງິນ 6 ລ້ານ ເຫຼືອຢູ່ລ້ານໜ້ອຍໆ ພີ່ນ້ອງເນາະ. ໂອ້ຍ ສະແພງຄັກອີ່ຫຼີ. ເອົາ ເພິ່ນໃຫ້ໄປຖອຍລົດເຂົ້າມາເທນີ້ລົດບໍ່ນີ້? ໂອ້ ຕ້ອງຖອຍອັນນີ້ອອກແລ້ວນີ້. ອັນນັ້ນແມ່ແຕງຈິງ ຊື່ແນວໃດກໍເອື້ອຍເຈົ້ານະ? ເອື້ອຍວີ. ສະບາຍດີເອື້ອຍເດີ. ທາງອາຈານລາວແຈ້ງເດີເນາະ. ແຈ້ງຫຍັງກໍ ວ່າຊິໃຫ້ຊາຍກັບຫີນມາເທນີ້. ລາວຍັງບໍ່ໄດ້ເວົ້າ. ຍັງບໍ່ໄດ້ເວົ້າ. ເອົ້າ ເອົາມາເທໄດ້ບໍ່? ໄດ້ເນາະ. ເທຫຍັງກໍ ຊິເອົາຫີນກັບຊາຍມາເທປະໄວ້ນີ້ ໃຫ້ຊ່າງເພິ່ນຍູ້ໄປພຸ້ນເອົາ. ໄດ້. ເພາະວ່າທາງນັ້ນມັນລົງບໍ່ໄດ້ເດີ້. ໄດ້ ເນາະ. ບອກຜົວເຈົ້ານຳເດີ້. ບໍ່ ມື້ວານນີ້ທາງອາຈານລາວເພິ່ນວ່າ ເອົາມາເທໂລດ ເພິ່ນຫັ້ນ ໄດ້ຊິບອກເພິ່ນເອງດອກ ເພິ່ນວ່າຊີ້ນະເນາະ. ກໍເລີຍມາບອກເຈົ້າຕື່ມອີກເນາະ. ບອກກໍໄດ້ ໃສ່ໂລດ ປະໂລດ. ໂອ້ ໂດຍໆໆ ຂອບໃຈຫຼາຍໆເອື້ອຍເນາະ. ນີ້ແຫຼະ ຊິເອົາໄວ້ລົງນີ້ແຫຼະນີ້. ບໍ່ເປັນຫຍັງ. ເອົາຫີນ ເອົາຊາຍ ແລ້ວກໍຫີນລົງນີ້ພີ່ນ້ອງເນາະ. ເພາະວ່າໃຫ້ທາງເພິ່ນຍູ້ໄປໄກແດ່ກໍຢ່າມັນເນາະ. ໂອ້ ຢາກເອົາອັນນີ້ອອກເດ້ບາດ ເຮັດແນວໃດບາດ? ອັນນີ້ປະ ເດີ ອັນນີ້ຊິຫາມໄປພຸ້ນກໍໄດ້. ຖອຍຫຼັງປະບ່ອນກະພຸ້ນກໍໄດ້. ໂອ້ ຖອຍ ຊາຍຖອກແບບວ່າ ໄດ້ຢູ່ເອີຍເນາະ. ຫາກຢ້ານເພິ່ນຖອຍຍາກໆຢູ່ນີ້. ແຕ່ວ່າຖອກນີ້ກໍຢາກເອົານີ້ອອກ ແບບວ່າໃຫ້ລົດປິ່ນກົ້ນມາທາງພີ້. ມັນຢາກກິນຍາກເດ້ ລົດຄັນໃຫຍ່. ຄັນໃຫຍ່ບໍ່? ຖອຍຈືດມື້ນີ້ຊິຫັກປຶບ ຢ້ານນັ້ນເນາະ. ມີແຕ່ຖອຍສັ່ງມານີ້ເທນີ້ໂລດເນາະ. ແມ່ນ. ໃຫ້ທາງອ້າຍຊ່າງເພິ່ນ ປະຢູ່ນີ້ ຂຸດເອົາ. ໂດຍ. ນີ້ ປູນ ໃສ່ກ່ອງໜຶ່ງ ແລ້ວກໍຫີນ ແລ້ວກໍປະບ່ອນຫັ້ນ. ໂດຍ. ປູນນີ້ໂຕນໜຶ່ງຜູ້ໃດ ປູນນີ້ໄດ້ຈັກຊິໄວ້ໃສ ໄວ້ໃສເດ້ເນາະ. ເບິ່ງກັນເດີ ຢ້ານຝົນຖືກກະແພງ ຜ້າເດ້ສະລະ ອັນນັ້ນນ້ອງເຈດີ. ໂອເຄເອື້ອຍ ຂອບໃຈຫຼາຍໆເນາະ. ຜ້າບັດມີບໍ່ ຜ້າບັດນະ? ໂອເຄ ຄັນຊັ້ນແຫຼະ ຊິໃຫ້ເພິ່ນເອົາປູນໄວ້ແຖວໜ້າບ້ານເຈົ້ານີ້ໄດ້ບໍ່ເອື້ອຍ? ເນາະ ມັນບໍ່ເປັນຫຍັງດອກ ເພາະວ່າເຮົາກໍເຊັດເອົາ. ຢ້ານຝົນຕົກ ຢ້ານມັນພະອັນນະ. ບໍ່ແລະ ຊິຫາຜ້າເນາະ ຄັນຊິໃຫ້ເພິ່ນຫາມໄປພຸ້ນເດ້ ເພິ່ນຊິຫາມຫຼືບໍ່? ຫຼືວ່າເອົາລົງໄວ້ໃນນີ້ກ່ອນ ແລ້ວເອົາລົດເຂັນມາຍູ້ເອົາໄປໄວ້ເນາະ. ບໍ່ແລະ ແບບວ່າສັ່ງລົດຊ່າງແລ້ວເພິ່ນຊິແບກໄປເຂົ້າເຮືອນເລີຍ. ໂອ້ ຄັນຊັ້ນບອກເພິ່ນແບກເອົາເຂົ້າເຮືອນເລີຍກໍໄດ້ເດີ ນ້ອງໃຈດີເດີ. ເຮົາບໍ່ຖ້າເຮົາຍູ້ກໍໄດ້ ເຮົາຍູ້ເພາະວ່າເມື່ອຍຫັ້ນນະ. ໂອ້ ໃຫ້ເພິ່ນຫາແບກເລີຍເນາະ. ຊ່າງເພິ່ນແບກໃຫ້ເລີຍ. ຊ່າງບໍ່ແບກ ຫຼືວ່າຄົນມາສົ່ງ? ພວກມາສົ່ງຫັ້ນນະ. ໂອເຄ ຖ້າຊັ້ນຢ້ານວ່າຂ້ອຍອອກໄປກິນເຂົ້າແລ້ວຂ້ອຍມາບໍ່ທັນເພິ່ນເນາະ. ແລ້ວເອື້ອຍບອກເພິ່ນນຳເດີວ່າປູນຫັ້ນແບກໄວ້ພຸ້ນເນາະ. ແຕ່ເພິ່ນໜ້າຊິໂທມາຢູ່ດອກ. ໂດຍ. ກໍດຽວແນວໃດກໍຄັນວ່າທາງບ່າວເຜິ້ງບໍ່ທົ່ງບໍ່ທັນກໍຝາກນຳເດີເດີ. ໂດຍ. ເນາະ ເຈົ້າຄືຊິສັ່ງໄດ້ຢູ່ດອກວ່າ ໄວ້ໃຕ້ຕາລ່າງກໍໄດ້. ໂດຍ ໂດຍ ຂອບອົກຂອບໃຈຫຼາຍໆເອື້ອຍ. ບໍ່ເປັນຫຍັງ. ໂດຍ ໂດຍ ຢ້ານວ່ານ້ອງເພິ່ນບໍ່ກ້າບອກ ອັນຜູ້ມາສົ່ງຫັ້ນນະພີ່ນ້ອງນະ. ໃຫ້ເຂົາແບກພຸ້ນສະບາຍ ເຮົາບໍ່ ໂອ້ ໂດຍ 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 ບໍ່ຢາກກ້າບອກເພິ່ນປານໃດພີ່ນ້ອງເນາະ ຢ້ານວ່າເພິ່ນບໍ່ສົ່ງຮອດທີ່ເນາະ. ມີແຕ່ຫາໄມ້ມາຮອງໄວ້ໃຊ້ດີເນາະ. ກັນເດີ ຫຼືວ່າເອົາໄວ້ຕາລ່າງເລີຍເນາະ. ປູນ 20 ກະສອບຜູ້ໃດ? ປູນເທົ່າໃດນະ? 20 ສອບ ນັບເດີ. ໂໝດຮາຍບາເສຍຫຍ້າແລ້ວຊິມາສົ່ງຢູ່ເຮືອນ ຈັ່ງຊິບໍ່ແມ່ນ. ໂໝດຮາຍບາໂບນຊີ້ ອັນນີ້ພາສາຫວຽດເນາະ. ພາສາເຈົ້າເດ້ 20 ນີ້ເທົ່າໃດ 20 ນີ້? 20 ບາຣະຈິດ. ບາຣະຈິດ 10 ນີ້ກະຈິດບໍ່? ເບີຈິດ ກະຈິດນີ້ຕາຍເນາະ. ເອີຍ ເດີ ຄັນ 20 ນີ້ແປວ່າຫ້າ. ຮະ? 20 ນີ້ແປວ່າຫ້າ. ເຊີງ ເຊີ ເຊີງງິນ 5000 ງິນນີ້ພັນເນາະ ງິນນີ້. ເຂົ້າມາຮົ່ມພີ້ມາ. ໂອ້ ເນາະ ໂອ້ ບໍ່ໄດ້ ບໍ່ໄດ້ ທາງບ່າວເຜິ້ງຕ້ອງໄປຮຽນອັນນັ້ນແຫຼະ ພີ່ນ້ອງເນາະ ຕ້ອງໄປຮຽນນັບໃໝ່ແລ້ວບໍ່. ໃສ່ແຫຼະ. ໂຕ ຄົນກໍຄຸກຄີເນາະ ຄ່ອຍຊວນໄປ. ກິນເຂົ້າ ພາກັນກິນເຂົ້າແລ້ວບໍ່? ໂອ້ ໄດ້ໄປໃສກິນເຂົ້ານີ້? ຮະ? ກິນປາ. ຕ້ອງມີໄມ້ກວາດ ທາກວາດອອກ. ໂອ້ ຊ່າງເພິ່ນມາເຫັນມື້ອື່ນນີ້ ຊ່າງເພິ່ນກໍຍິ້ມເປີຍໆແລ້ວແຫຼະນີ້ເນາະ. ຊ່າງເພິ່ນບໍ່ໄດ້ຂຸດ ຂົນອອກເອງເດ້. ເອົາ ເອົາ ແມ່ນ້ອງໃຈດີນີ້ ຖ້າວ່າເຮັດຫຍັງກໍດີ ກໍເຕັມທີ່ຄືກັບນ້ອງໃຈດີອີ່ຫຼີເດ້ພີ່ນ້ອງເນາະ. ເອົາເນາະ ຂອງທີ່ຊິມາສົ່ງນີ້ກໍເທົ່າໃດ 4,850,000 ເດີນ້ອງໃຈດີ ຂອງທີ່ເພິ່ນມາສົ່ງນີ້ ຫີນລົດລະ 1 ແມັດກ້ອນລະ 650,000 ຊາຍແມັດກ້ອນລະ 350,000 2 ແມັດກ້ອນ 700,000 ເດີ ແລ້ວກະປູນແດງພີ່ນ້ອງເນາະ ກະສອບລະ 110,000 ເນາະ 20 ກະສອບ 2,200,000 ກໍຕົກຢູ່ແຄ່ 4,850,000. ເງິນນ້ອງໃຈດີນຳບ່າວເຜິ້ງມີຢູ່ 6 ລ້ານພີ່ນ້ອງເນາະ ນ້ອງລຽງມີຢູ່ 2 ລ້ານ ກໍເຫຼືອຢູ່ປະມານ 1,150,000 ບໍ່ເນາະ ຖ້າວ່າໄລ່ໄວໆ ຕົວເລກກົມໆ ພີ່ນ້ອງເນາະ. ດຽວເພິ່ນຊິມາສົ່ງໃຫ້ ກໍລໍຖ້າເພິ່ນຈັກໜ້ອຍພີ່ນ້ອງເນາະ ຄືຊິໄດ້ນັ່ງອົດເຂົ້າອີກແລ້ວຂ້ອຍມື້ນີ້. ເອົາ ລອງຄິດບວກລົບເບິ່ງນຳກັນເດີພີ່ນ້ອງເດີເນາະ. ຫີນ 650,000 ສາມກ້ອນເນາະ ຊາຍ 350,000 ສອງກ້ອນເນາະ ໂດຍ ແລະກະປູນ 20 ກະສອບ ກະສອບລະ 110,000 ກີບ ພີ່ນ້ອງເນາະ. ຈັກເພິ່ນບວກລົບຄ່າສົ່ງແນວໃດເນາະ ໜ້າຊິບໍ່ໄດ້ບວກມັ້ງຄ່າສົ່ງນີ້ເນາະ ເພິ່ນໄລ່ໃຫ້ສ່ຳນັ້ນເນາະ. ເອົາເນາະ ຖ້າວ່າມີໄມ້ກວາດທານີ້ ຊິງ່າຍຂຶ້ນກວ່ານີ້ພີ່ນ້ອງເນາະ. ຫາກເພິ່ນບໍ່ມີກໍເອົາສ່ຳເພິ່ນນີ້ແຫຼະພີ່ນ້ອງເນາະ. ມາ ບາດນີ້ຊິພາປ້າລຸງ FC ມາຍ່າງເລາະເບິ່ງບັນໄດຈັກບາດກ່ອນເນາະ. ມາ ມາ ນ້ອງໃຈດີມາເບິ່ງ ມາອັນເປັນພຣີເຊັນເຕີບັນໄດໃຫ້ປ້າລຸງເພິ່ນເບິ່ງແດ່. ຢຽບໄດ້ແລ້ວບໍ່ເພິ່ນວ່ານີ້? ຮະ? ໜ້າຊິຢຽບໄດ້ແລ້ວພີ່ນ້ອງເອີຍ ຢຽບໄດ້ແລ້ວເນາະ ເພິ່ນຄ້ຳໄວ້ຄັກແລ້ວ ເພາະວ່າເວລາເພິ່ນຊິເທ ເພິ່ນກະມາອະນາໄມອີກ. ເປັນໃດນ້ອງໃຈດີ ລອງຢຽບຂຶ້ນເບິ່ງຢູ່ຫະເນາະ. ຄັນວ່າມັນສັ່ນໆ ແລ້ວບໍ່ຕ້ອງຂຶ້ນ. ອຶບ ໂອ້ຍ ແໜ້ນຕຶກເລີຍນີ້. ຍາມຊຸມເຈົ້າຂຶ້ນ ຊຸມເຈົ້າຂຶ້ນທາງໃດຊະ? ຂຶ້ນທາງບັນໄດອັນຊື່ບໍ່? ໂອເຄ ອຶບ ປໍ ໂຕແບບບັນໄດນີ້ບໍ່ແງ່ງຊິເກີນໄປ ຫຼືວ່າບໍ່ລອຍດອຍຈົນເກີນໄປພີ່ນ້ອງເນາະ. ພໍດີແບບຍ່າງຂຶ້ນແບບສະບາຍໆ ນະ ຂຶ້ນສູງກໍໄດ້ອັນນີ້ເນາະ ມັນບໍ່ຫັກຈົນເກີນໄປ ຈົນວ່າມັນບໍ່ໂກບຈົນເກີນໄປຫັ້ນນະ ມັນແບບມັນບາລານກັນຫັ້ນນະ. ປໍໂຕ ເຮືອນຢູ່ເຮືອນປົກກະຕິປັດຈຸບັນນີ້ພີ່ນ້ອງເນາະ ກໍບໍ່ໄດ້ວ່າດູຖູກດູແຄນສະຖານທີ່ເມືອງນອນເຈົ້າຂອງເນາະພີ່ນ້ອງເນາະ. ກະຢູ່ເຮືອນມັນກະເລີ່ມເກົ່າແລ້ວພີ່ນ້ອງເນາະ ປູນກໍບໍ່ຢາກຄ່ອຍຢູ່. ແມ່ນ້ອງອິນເຕີເພິ່ນວ່າມື້ຄືນນີ້ພີ່ນ້ອງ ຄືນວານນີ້ເນາະ ເຂົາວ່າຄັກວ່າລົມແຮງ ຄືເຮືອນຊິລົ້ມນີ້ແຫຼະເພິ່ນວ່າ. ໂອ້ຍວ່າ ປົກກະຕິແຫຼະພີ່ນ້ອງເນາະ ເພິ່ນເຮັດແຕ່ລຸ້ນປູສັງກະສາຫຍ້າສັງກະສີ ມັນເກົ່າແລ້ວເນາະ. ເຮົາມີບ່ອນຊຸກຫົວນອນກະຍ້ອນເພິ່ນຫັ້ນແຫຼະພີ່ນ້ອງເນາະ. ໂອ້ ບ່ອນນີ້ເພິ່ນຕໍ່ເນາະ ແລ້ວມີວິທີ ນ້ອງໃຈດີເອີຍ ມີວິທີອັນນັ້ນ ເອົາທຽນເຜິ້ງ ແລ້ວກໍກະໂປະບັກພ້າວແຫ້ງ ເອົາຫຍັງນະ? ທຽນເຜິ້ງ ທຽນເຜິ້ງ ທຽນເຫຼືອງໆໃຫຍ່ໆ ທຽນພັນສານະ. ບໍ່ແມ່ນຕິ ເປັນທຽນພັນສາພີ່ນ້ອງເນາະ ເອີ ທຽນເຜິ້ງຫັ້ນແຫຼະ. ເອົາມາແລ້ວກໍມາທາ ຂັດ ແລ້ວກໍເອົາກະໂປະພ້າວແຫ້ງ ຂັດ ຂັດ ເຫຼື້ອມ ໂອ້ ງາມ. ນ້າບ່າວເຫັນນັ້ນ ປ້ານ້າບ່າວເຮັດແຕ່ກີ້ນະເນາະ ແຕ່ວ່າຊຸມື້ນີ້ເພິ່ນໃຊ້ສີສະແລັກທາເອົາ ຫຼືວ່າເສື້ອນ້ຳມັນປູເອົາກໍໄດ້ເນາະ ເສື້ອນ້ຳມັນປູກໍໄດ້ ເອົາສີສະແລັກທາກໍດີພີ່ນ້ອງເນາະ ຄັນມີງົບປະມານແດ່ກໍໄດ້ເນາະ. ຮອດໃສເດ້ເນາະ ອັນວ່າບານປະຕູປະຕ່າງນີ້ເນາະ ທາງຊ່າງເພິ່ນຈົນພັກເບຣກ. ສະຫຼຸບເຫັນແລ້ວບໍ່ລະ ເງິນໃນໃສນີ້? ແມ່ເຈົ້າເອົາ. ເອີ ຍັງບໍ່ຮອດສາມມື້ຊ້ຳ ເພິ່ນວ່າແນວໃດ? ຢ້ານຄົນມາເອົາ ເພິ່ນວ່າເນາະ. ເອີ ເອົາ ເປັນໃດ ດີໃຈບໍ່? ໄດ້ຫີນຊາຍແລ້ວບັດນີ້ ດີໃຈເນາະ. ບ່າວບໍ່ໄດ້ຖືຂາກ້ອງມາຊ້ຳ ມີແຕ່ຊິຝາກໃຫ້ເຈົ້າ ຂອບບຸນຂອບຄຸນເດີ ຄອບຄົວພານີ ມູນສະແຫວງ ຄືເກົ່າເນາະ ທີ່ຊື້ຫີນຊາຍປູນໃນຄັ້ງນີ້ໃຫ້ເຈົ້າເດີ. ເອົາວ່າ ຂອບບຸນຂອບຄຸນພໍ່ມູນສະແຫວງທີ່ຊື້ຊາຍມາໃຫ້ລູກໃຫ້ຫຼານ ຂໍໃຫ້ສຸຂະພາບແຂງແຮງ ຄວາມເຈັບຢ່າໃຫ້ໄດ້ ຄວາມໄຂ້ຢ່າໃຫ້ມີ ປາດຖະໜາສິ່ງໃດກໍຂໍໃຫ້ໄດ້ສິ່ງນັ້ນ ແລະ ຂໍໃຫ້ອາຍຸໝັ້ນຂວັນຍືນ. ສາທຸ ສາທຸເນາະ. ໂອ້ ດີອົກດີໃຈນຳນ້ອງເພິ່ນເນາະ. ເອົາເນາະ ເອີຍ ພີ່ນ້ອງເນາະ ມື້ນີ້ຊ່າງມາຊ້ຳ ບໍ່ເປັນຫຍັງ ເພິ່ນພັກ ເພາະວ່າມື້ນີ້ອຸປະກອນກໍຍັງບໍ່ເຂົ້າພີ່ນ້ອງເນາະ. ຊ່ວງບ່າຍໆນີ້ ທາງຮ້ານເພິ່ນນີ້ຊິພັກກິນເຂົ້າບ່າຍ ເພາະວ່າເພິ່ນຊິນອນເວັນ ຄືວ່າແຫຼະ ຄົນບ້ານເຮົາເພິ່ນຍັງບໍ່ພັກຕິເນາະ ແຕ່ວ່າຄົນຫວຽດເພິ່ນພັກເນາະ. ນີ້ແຫຼະພີ່ນ້ອງເນາະ ກໍຖ້າລໍຮັບຫີນຊາຍນຳກັນ ແຕ່ວ່າເພິ່ນວ່າເພິ່ນຊິໂທມາຢູ່ພີ່ນ້ອງ ແຕ່ວ່າເພິ່ນຊິແລ່ນເຂົ້າມາເບິ່ງນຳອີກ ຢ້ານວ່າມາບໍ່ຄົບ. ນັບຖືກຢູ່ຕິ ຮອດ 20 ຫາ? ອ້າວ ຊິບໍ່ຮູ້ເລີຍ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 ຊີ້ນະ ຮູ້ຢູ່ເນາະ. ໃຫ້ມັນຖືກໄດ້ 20 ກະສອບເດີ ຄັນບ່າວບໍ່ຢູ່ເດີເນາະ. ເອີ ພີ້ແຫຼະ ໃຫ້ເພິ່ນຫາມແບກເຂົ້າມາພີ້ກໍໄດ້ ໃຫ້ເພິ່ນເທແຕ່ຫີນຊາຍຢູ່ຫັ້ນ ວ່າຊິເທຢູ່ນີ້ພີ່ນ້ອງເນາະ ລົດຂຶ້ນບໍ່ໄດ້ ຂຶ້ນມາຫັ້ນຢ້ານມັນແຕກພີ່ນ້ອງເນາະ. ເອົາ ດຽວໄປຫາກິນເຂົ້າກິນນ້ຳກ່ອນນະ ບ່າວກໍໄດ້ ບັດນີ້ເດີ ແສບທ້ອງມາວີໆແລ້ວ ຈັກໜ້ອຍຊິມີຄົນມາຫາຢູ່ ແຕ່ວ່າດຽວເນາະ. ເອີ ມີໃຜແດ່ເຂົ້າມາມື້ນີ້ລະ? ກະອາຈານລາວ ບຸນສາລະວັນ ແລະ ບໍ່ຫຼາຍ. ໂດຍ ສ່ຳນັ້ນເນາະ. ຫຶ ນັອດຄືເຫຼືອ ນັອດເຫຼືອບໍ່? ໃຊ່ລະ ບໍ່ແມ່ນ ນັອດຍາວ ນັອດຈັບເສົານີ້ເພິ່ນລືມໃສ່ເທື່ອ. ໜຶ່ງ ສອງ ສາມ ສີ່ ຫ້າ ຫົກ 12 14 16 18 19 ເບິ່ງກັນເດີ ສອງ ສາມ ໜຶ່ງ ສອງ ສາມ ເກົ້າ ເກົ້າ 18 27 ເອີ ເພິ່ນນັບມາໃຫ້ຜິດບໍ່ຈັກ ແຕ່ວ່າເພິ່ນຄິດເງິນ 27 ໄດ໋ເນາະ ຫຼືວ່າມັນຄ້າງມາໃນນີ້ ນີ້ ແບບນີ້ ນີ້ ສົງໄສເພິ່ນອັນນັບມາໃຫ້ເຫຼືອເນາະ. ເອີ ເພິ່ນບໍ່ຫຼຸບບໍ່ພີ່ນ້ອງເນາະ. ເອົາເນາະ ທາງອັນນັ້ນ ອ້າຍບຸນຄົງບໍ່ນະ. ເອົາ ຄັນຊັ້ນທາງນ້າບ່າວກໍຊິຂໍໂຕລ່ຳລາກ່ອນເດີຫຼ້າເດີ. ທາງນ້າບ່າວຊິໄປຫາກິນເຂົ້າກິນນ້ຳກ່ອນ ດຽວເພິ່ນເອົາຂອງມາແລ້ວນ້າບ່າວຊິແລ່ນເຂົ້າມາຫາເນາະ. ຖ້າວ່ານ້າບ່າວຢູ່ໄກມາບໍ່ທັນກໍຢ່າລືມ ຊາຍ 2 ແມັດກ້ອນ ຫີນສາມ ຊາຍ 2 ແມັດກ້ອນ ຫີນສາມ ຫີນສາມ ປູນແດງ 10 ເອີຍ ປູນແດງ 20 ກະສອບ ປູນ 20 ຈື່ ແຕ່ວ່າປູນ 20 ຊາຍສອງ ຫີນສາມ ປູນ 20 ເດີ ໂອເຄບໍ່? ເອົາ ບໍ່ເປັນຫຍັງພີ່ນ້ອງເນາະ ເພິ່ນຊິເບິ່ງຢູ່ພີ່ນ້ອງເນາະ ເພາະວ່າພຸ້ນແຫຼະ ຢູ່ພຸ້ນເນາະ ຢູ່ບ້ານດົງ ເພິ່ນກຳລັງມາສົ່ງໃຫ້ເນາະ. ເອົາ ທາງບ່າວໄປກ່ອນ ພົບພໍ້ກັນຄລິບໜ້າ ຄລິບນີ້ໄປແລ້ວພີ່ນ້ອງເນາະ ສະບາຍດີເຈົ້າ. ເອົາ ພີ່ນ້ອງເນາະ ທາງເພິ່ນໄປກ່ອນບັດນີ້ເດີພີ່ນ້ອງເດີເນາະ ຈັກໜ້ອຍຊິມາຮັບເອົາປູນ ພາກິນເຂົ້າກິນນ້ຳກ່ອນເນາະ ຈະເປັນລົມແດດກ່ອນໄດ໋ນີ້. ເອົາ ຂອບອົກຂອບໃຈທີ່ເຂົ້າມາຮັບມາຊົມຊ່ອງຢູທູບ ບ່າວເພິ່ງສະຫຼາຍຄືເກົ່າພີ່ນ້ອງເນາະ. ສຳລັບຄລິບນີ້ໄປແລ້ວພີ່ນ້ອງ ສະບາຍດີເຈົ້າ.